ໃນຕອນເຊົ້າມື້ນີ້ ວັນທີ 14 ມິຖຸນາ ປີ 2025 ນີ້ ທາງຄະນະພັກຄະນະນຳຂອງເມືອງສອງຄອນ ແຂວງສະຫວັນນະເຂດ ທີ່ນຳໂດຍທ່ານ ລີທອງ ບຸດຈຳມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ພ້ອມດ້ວຍທ່ານ ສິລິ ບົວພັນ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງສອງຄອນ ແລະ ບັນດາທ່ານໃນຄະນະກຳມະການຕ້ານໄພພິບັດຂັ້ນເມືອງ ພ້ອມດ້ວຍເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງ ແມ່ນໄດ້ລົງພື້ນທີ່ຂີ່ເຮືອຕິດຕາມເບິ່ງການເພີ່ມຂຶ້ນຂອງລະດັບນ້ຳເຊບັ້ງຫຽງ ເພື່ອປະເມີນຄວາມສ່ຽງຖືກນ້ຳຖ້ວມ ແລະ ພ້ອມທັງຂີ່ເຮືອຜ່າຂ້າມລຳແມ່ນ້ຳເຊບັ້ງຫຽງ ທີ່ພວມກຳລັງໄຫຼແຮງ ເພື່ອໄປພົບປະຢ້ຽມຢາມອົງການປົກຄອງບ້ານ ພ້ອມດ້ວຍພີ່ນ້ອງພໍ່ແມ່ປະຊາຊົນຢູ່ໃນຫົກໝູ່ບ້ານ ຄືບ້ານສອງຄອນ, ບ້ານດົກສະຫວ່າງ, ບ້ານວິໄຊສົງ, ບ້ານໜອງເດີດົງ, ບ້ານສິງທ່າ ແລະ ບ້ານສາມແຍກ ຢູ່ທີ່ຫ້ອງການຂອງບ້ານດົກສະຫວ່າງ ເຂດກຸ່ມບ້ານທີ 11 ສອງຄອນ ໂດຍມີທ່ານ ສົມໄພ ວົງຄຳເຊົາ ກຳມະການພັກເມືອງ ປະທານກຸ່ມບ້ານທີ 11 ສອງຄອນ ໄດ້ຮ່ວມຜ່າທາງ ແລະ ໃນໂອກາດນີ້ ທາງຄະນະພັກຄະນະນຳຂອງເມືອງສອງຄອນ ກໍແມ່ນໄດ້ຮັບຟັງສະພາບການເພີ່ມຂຶ້ນຂອງລະດັບນ້ຳເຊຈຳພອນ, ການເພີ່ມຂຶ້ນຂອງລະດັບນ້ຳເຊບັ້ງຫຽງ ແລະ ກໍໄດ້ຮັບຟັງສະພາບນ້ຳທີ່ໄຫຼເຂົ້າຖ້ວມເນື້ອທີ່ທຳການຜະລິດຂອງພີ່ນ້ອງພໍ່ແມ່ປະຊາຊົນຢູ່ໃນແຕ່ລະບ້ານ ຄືຢູ່ທາງບ້ານສອງຄອນ ເນື້ອທີ່ນາຂອງພີ່ນ້ອງພໍ່ແມ່ປະຊາຊົນຖືກນ້ຳໄຫຼເຂົ້າຖ້ວມແລ້ວ 250 ເຮັກຕາ ເຊິ່ງຖ້ວມຢູ່ແຖວນາຫວ້າ, ນາໂຊກ, ໜອງເມັນ ແລະ ນາພຽງ, ໜອງປາຖືກນ້ຳຖ້ວມເກົ້າໜອງ ມີ 157 ຄອບຄົວ ແລະ ບ້ານດົງສະຫວ່າງ ເນື້ອທີ່ນາຖືກນ້ຳຖ້ວມແມ່ນ 192 ເຮັກຕາ ເຊິ່ງຖ້ວມແຖວໜອງໄຮ, ກຸດກວ້າງ ແລະ ໜອງເປື່ອຍ, ໜອງປາຖືກນ້ຳຖ້ວມຫ້າໜອງ ມີ 89 ຄອບຄົວ. ສ່ວນວ່າຢູ່ທາງບ້ານສິງທ່າ ເນື້ອທີ່ນາຖືກນ້ຳຖ້ວມແລ້ວ 45 ເຮັກຕາ ເຊິ່ງຖ້ວມແຖວໜອງຫອຍ ມີ 40 ຄອບຄົວ ແລະ ຢູ່ທາງບ້ານໜອງເດີດົງ ເນື້ອທີ່ນາຖືກນ້ຳຖ້ວມແລ້ວ 45 ເຮັກຕາ ມີ 30 ຄອບຄົວ ແລະ ສ່ວນວ່າຢູ່ທາງບ້ານສາມແຍກ ເນື້ອທີ່ນາຖືກນ້ຳຖ້ວມແລ້ວ 13 ກວ່າເຮັກຕາ ເຊິ່ງຖ້ວມແຖວໜອງຫຼວງແຄມເຊ ມີ 29 ຄອບຄົວ ແລະ ພ້ອມນີ້ທາງຄະນະພັກຄະນະນຳຂອງເມືອງສອງຄອນ ກໍຍັງໄດ້ຮັບຟັງເຖິງສະພາບຄວາມພ້ອມດ້ານຕ່າງໆ ໃນການກະກຽມຄວາມພ້ອມຮັບມືກັບໄພພິບັດນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໂດຍໃນປັດຈຸບັນນີ້ ທາງພີ່ນ້ອງພໍ່ແມ່ປະຊາຊົນແມ່ນໄດ້ມີການອົບພະຍົບສັດລ້ຽງ ແລະ ສິ່ງຂອງຕ່າງໆ ໄປໄວ້ໃນເຂດທີ່ປອດໄພ, ພ້ອມທັງໄດ້ມີການກະກຽມສູນພັກພິງໄວ້ແລ້ວ. ແຕ່ເຖິງຢ່າງໃດກໍຕາມ, ທາງຄະນະພັກຄະນະນຳຂອງເມືອງສອງຄອນ ກໍຍັງມີຄວາມເປັນຫ່ວງ ແລະ ມີຄວາມກັງວົນທີ່ສຸດ ຢ້ານເກີດມີຝົນຕົກລົງມາເພີ່ມ ແລະ ບວກກັບປະລິມານນ້ຳທາງຕອນເທິງ ກໍອາດຍັງມາບໍ່ໝົດ, ບວກກັບສະພາບໃນປັດຈຸບັນ ເຫັນວ່າລະດັບນ້ຳເຊບັ້ງຫຽງແມ່ນຍັງຢູ່ໃນລະດັບທີ່ຊົງຕົວ ບໍ່ຂຶ້ນບໍ່ລົງ, ຄືໃນເວລາ 16 ໂມງແລງຂອງມື້ນີ້ ລະດັບນ້ຳເຊບັ້ງຫຽງແມ່ນ 15 ແມັດ 20 ຊັງຕີແມັດ, ເຊິ່ງທາງການນຳເມືອງສອງຄອນຍັງເນັ້ນຢ້ຳໃຫ້ນາຍບ້ານ ແລະ ຄະນະກຳມະການທຸກພາກສ່ວນ ເອົາໃຈໃສ່ເຝົ້າລະວັງ ກຽມພ້ອມອົບພະຍົບ ຊ່ວຍເຫຼືອພີ່ນ້ອງພໍ່ແມ່ປະຊາຊົນທຸກເມື່ອ ຫາກເກີດມີນ້ຳຖ້ວມໃຫ້ໄດ້ຢ່າງທັນການ. ແລະ ໃນໂອກາດນີ້ ທາງຄະນະພັກຄະນະນຳຂອງເມືອງສອງຄອນ ຍັງໄດ້ນຳເອົາເງິນສົດຈຳນວນ 3 ລ້ານກີບ ມອບໃຫ້ທາງຄະນະກຸ່ມບ້ານທີ 11 ສອງຄອນ ກໍຄືທາງຄະນະປົກຄອງບ້ານໃນຫົກໝູ່ບ້ານ ເພື່ອນຳໃຊ້ເຂົ້າໃນວຽກງານຕ້ານໄພພິບັດນ້ຳຖ້ວມ, ຮັບປະກັນໃຫ້ແກ່ການຊ່ວຍເຫຼືອພີ່ນ້ອງພໍ່ແມ່ປະຊາຊົນຢູ່ໃນຫົກໝູ່ບ້ານນີ້ ທີ່ຂຶ້ນກັບກຸ່ມບ້ານທີ 11 ສອງຄອນໃຫ້ໄດ້ຢ່າງທັນການ.